ສະບາຍດີ, ຂ້າພະເຈົ້າຊື່ ອະນຸສັກ ແກ້ວຈະເລີນ, ເຊິ່ງເປັນປະທານຊັບຈະເລີນຟາມ. ໃນປີ 2022 ພວກເຮົາກໍໄດ້ເລີ່ມເຮັດກິດຈະກຳຢູ່ ຫຼັກໆກໍຊິມີຢູ່ສາມສີ່ກິດຈະກຳນີ້ຫັ້ນ. ກິດຈະກຳຫຼັກໆກໍຄືພວກເຮົາປູກໝາກພ້າວ 2,000 ຕົ້ນ ແລ້ວກໍລ້ຽງປາດຸກໃນຊ່ວງປີ 2022. ສະນັ້ນແລະ ມາຮອດປີ 2023 ທາງຟາມພວກເຮົາໄດ້ເລີ່ມການຜະລິດປາດຸກຫຼາຍຂຶ້ນ ເພື່ອສະໜອງຕະຫຼາດໃຫ້ໄດ້ພຽງພໍ ອີງໃສ່ຄວາມຕ້ອງການຂອງຕະຫຼາດນັ້ນ. ກໍຄືປັດຈຸບັນນີ້ຊັບຈະເລີນຟາມຂອງພວກເຮົາເລີ່ມສ້າງຕັ້ງມາປີ 2022 ເນາະ, ມາຮອດປັດຈຸບັນນີ້ທາງຟາມພວກເຮົາກໍໄດ້ເປັນລູກຄ້າຂອງທະນາຄານສົ່ງເສີມກະສິກຳນີ້ ປີນີ້ກໍເຂົ້າປີທີສາມ. ເຈົ້າ ເຈົ້າ ມາຮອດປັດຈຸບັນນີ້ພວກເຮົາກໍໄດ້ຮັບທຶນຈາກທະນາຄານສົ່ງເສີມລະ ພວກເຮົາກໍຮູ້ສຶກວ່າທະນາຄານສົ່ງເສີມນີ້ເປັນມິດ ຄືວ່າເປັນມິດ ມັນບໍ່ແມ່ນເປັນອັນນ່າ ຜູ້ໃຫ້ທຶນລະ ຄືວ່າເພິ່ນເປັນມິດ ເປັນມິດຕະພາບທີ່ດີ ເປັນຄູ່ຮ່ວມທຸລະກິດຂອງພວກເຮົາ ເພາະເພິ່ນເປັນຜູ້ໃຫ້ໂອກາດຂອງພວກເຮົາ ແລະ ເປັນທີ່ປຶກສາພວກເຮົາພ້ອມ ບໍ່ວ່າເປັນທີ່ປຶກສາທາງດ້ານການເງິນ ເປັນທີ່ປຶກສາທາງດ້ານການວາງແຜນທຸລະກິດ. ສະນັ້ນພວກເຮົາກໍມີຄວາມພູມໃຈ ແລ້ວກໍມາຮອດປັດຈຸບັນນີ້ ກໍຖືວ່າພວກເຮົາກໍຍັງສືບຕໍ່ເປັນລູກຄ້າຂອງທະນາຄານສົ່ງເສີມກະສິກຳຈຳກັດນີ້ ເພື່ອເຮັດໃຫ້ທຸລະກິດຂອງພວກເຮົາຕໍ່ຍອດ. ໂອເຄ ສຸດທ້າຍນີ້ກໍຂ້າພະເຈົ້າກໍຂໍຂອບໃຈນຳການນຳຂອງທະນາຄານສົ່ງເສີມກະສິກຳ ທີ່ໃຫ້ໂອກາດຂອງຊັບຈະເລີນຟາມພວກເຮົາເນາະ ທີ່ເຕີບໂຕມາຮອດປັດຈຸບັນນີ້ໄດ້ ກໍຖືວ່າພວກເຮົາໄດ້ຮັບທຶນຈາກທະນາຄານສົ່ງເສີມກະສິກຳ ທີ່ມາພັດທະນາຟາມຂອງພວກເຮົາ ເພື່ອເຮັດໃຫ້ການຜະລິດຢູ່ໃນຟາມຂອງພວກເຮົານີ້ອອກສູ່ທ້ອງຕະຫຼາດຫຼາຍຂຶ້ນ.